ຂົ້າ. ຊ່ວຍວຽກເຂົ້າ ຫຼືເຂົາມາຂໍເຂີຍ. ອໍ ແລ້ວໄປຊ່ວຍວຽກເຂົ້າ ໄປເສີບອາຫານ ໄປເຢັນເຫຼົ້າເຢັນເບຍໃຫ້ຜູ້ບ່າວແມ່ນບໍ່? ບໍ່ແມ່ນ. ໄປຊ່ວຍລ້າງຖ້ວຍລ້າງຈານ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຂົ້າໄປ. ວັນນີ້ບ່າວນຶກກໍຈະເດີນທາງໄປຫານ້ອງອິງ ສາວແມ່ຮ້າງນ້ອຍ 17 ປີເດີເນາະ. ທາງໜ້າເຮົານີ້ກໍຝົນຕົກທຸກຄົນເນາະ. ຕະກີ້ນີ້ກໍຝົນຕົກພີ່ນ້ອງເນາະ. ຢູ່ທາງໜ້າເຮົານີ້ກໍຟ້າບົດຢູ່ເນາະ ກໍຝົນຕົກ. ບ່າວນຶກຈະໃຫ້ທຸກຄົນໄດ້ຮັບເບິ່ງຮັບຊົມບັນຍາກາດໄປຕາມແຄມທາງເດີເນາະ. ເສັ້ນທາງໄປຫານ້ອງອິງເນາະ ສາວແມ່ຮ້າງ 17 ປີນັ້ນເອງເນາະ. ນານແລ້ວທີ່ເຮົາບໍ່ໄດ້ມາຫານ້ອງອິງ. ຝົນຫາກໍຕົກພີ່ນ້ອງເນາະ. ທາງກໍປຽກແດ່. ຕອນນີ້ກໍເປັນເວລາ 3 ໂມງພີ່ນ້ອງເນາະ 3 ໂມງຕອນແລງ ຫຼືວ່າເຂົາເອີ້ນວ່າຕອນເຢັນບໍ 3 ໂມງຕອນແລງພີ່ນ້ອງເນາະ. ໃກ້ຈະຮອດບ້ານຂອງນ້ອງອິງແລ້ວ. ມາເບິ່ງວ່ານ້ອງອິງກຳລັງເຮັດຫຍັງຢູ່ເນາະ. ສະບາຍດີ. ໂອ້ຍ ມາຫານ້ອງອິງອີກແລ້ວເນາະ. ນີ້ໆໆ ນ້ອງອິງ ບ່າວນຶກຕາມຫາຕັ້ງແຕ່ຕະກີ້ພຸ້ນ ຄິດວ່າໄປກິນເຫຼົ້ານຳເຂົາ. ບໍ່ໄດ້ກິນເຫຼົ້າຕິ? ຮະ? ບໍ່ໄດ້ກິນ. ບໍ່ໄດ້ກິນ. ໂດຍ ສະບາຍດີກ່ອນ. ສະບາຍດີ. ສະບາຍດີດີໆ ນົບດີໆ. ສະບາຍດີ. ໂດຍເນາະ. ສະບາຍດີແມ່ເດີເນາະ. ນີ້ ອີແມ່ກຳລັງລ້າງຖ້ວຍ ລ້າງບ່ວງ ລ້າງຈານ ລ້າງໝໍ້ ລ້າງ ສະບາຍດີ. ໂດຍ ສະບາຍດີເນາະ. ເຮັດຫຍັງຢູ່? ລ້າງ ຂົ້ວໄກ່ນ້ອຍ. ຂົ້ວໄກ່ນ້ອຍເນາະ ກຳລັງຂົ້ວໄກ່ຢູ່ພີ່ນ້ອງເນາະ. ແລ້ວຄືບໍ່ຢູ່ເຮືອນຊັ້ນນະ? ມາເຮັດຫຍັງນີ້ນະ? ໄປເບິ່ງເຂົາຍ້ອມສີຜົມ. ເຂົາເຮັດຫຍັງ? ຍ້ອມສີຜົມ. ເຂົາຍ້ອມສີຜົມ. ຜູ້ຍິງຫຼືຜູ້ຊາຍ? ອ້າຍ. ອ້າຍ. ນ້ອງເດ ບໍ່ຍ້ອມຕິ? ບໍ່. ມານຳສາວລີພີ່ນ້ອງເນາະ. ສະບາຍດີ ສາວລີ. ໃຫ້ສາວລີໄປເອົາອັນຂະໜົມ ແລ້ວກະອັນນັ້ນເດ້ ໃຫ້ນ້ອງອິງເດີ. ຮະ? ເອົາອັນຂະໜົມກຸ້ງ ແລ້ວກະອັນຂະໜົມໄຂ່ ແລ້ວກະເອົາເປົ້າມາເລີຍ ເອົາເປົ້າມາກໍໄດ້. ໂອ້ ມານັ່ງຢູ່ນີ້ກ່ອນກໍໄດ້ ຢູ່ເຮືອນອັນ ເຮືອນ. ໂດຍເນາະ. ໂອ້ ຢູ່ນີ້ມັນກະດີແນວໜຶ່ງເນາະ. ມັນເຢັນດີເນາະ. ມຸງຫຍ້ານີ້ມັນເຢັນດີ ບໍ່ຄືມຸງສັງກະສີກັບກະເບື້ອງມັນຮ້ອນເນາະ. ມຸງຫຍ້າມັນເຢັນດີ. ແຕ່ເວລາຝົນຕົກນະ ຖ້າມັນເນົ່າ ມັນອັນນັ້ນ ມັນພອຍແລ້ວມັນກະນັ້ນ ໂອ້ເນາະ. ມັນຮົ່ວເດ້. ໄດ້ຍິນສຽງເພງຢູ່ພຸ້ນ ເຂົາເຮັດຫຍັງ? ເຂົາມາລົມວຽກກັນ. ເຂົາລົມວຽກກັນ. ບໍ່ແມ່ນເຂົາມາຂໍນ້ອງອິງບໍ່? ບໍ່. ບໍ່ແມ່ນ. ຂໍອ້າຍ. ຂໍເຂີຍ. ໂອ້ ຂໍເຂີຍ. ໂອ້ ເຂົາກຳລັງກິນເຫຼົ້າກິນເບຍຢູ່ແມ່ນບໍ່? ໂອ້ ໝານ້ອຍຄືວ່າມັດໄວ້ຊັ້ນ ມັນກັດຄົນບໍ່? ບໍ່. ຢ້ານມັນໂລະ ຢ້ານມັນເສຍເນາະ. ໂດຍ ນ້ອງອິງສະບາຍດີຢູ່ບໍ່? ສະບາຍດີ. ບໍ່ເຈັບບໍ່ໄຂ້ບໍ່? ບໍ່. ສະບາຍດີຢູ່ເນາະ. ບໍ່ທັນມີຜູ້ບ່າວເທື່ອບໍ່? ບໍ່. ຕັ້ງແຕ່ເລີກກັບອັນຜົວເກົ່າກໍຍັງບໍ່ທັນມີແຟນ ບໍ່ທັນມີຜູ້ບ່າວເທື່ອວ່າຊັ້ນພີ່ນ້ອງເນາະ. ແນວນີ້ແຫຼະ ຄົນງາມ ຄົນໜ້າຮັກ ຕະມຸຕະມິກໍເລືອກແດ່ ແມ່ນບໍ່? ເລືອກຜູ້ບ່າວຫຼາຍແມ່ນບໍ່? ດຽວເອົາອັນຂະໜົມໃຫ້ນ້ອງສາວລີເອົາມາໃຫ້. ເອົາຖົງຢາງໃຫຍ່ເລີຍພີ່ນ້ອງເນາະ. ໂອ້ ຖົງຢາງໃຫຍ່ແຮງ ແລ້ວກໍອັນນີ້ນະ FC ຂອບໃຈ. ຢູ່ທາງຝັ່ງໄທພຸ້ນແຫຼະ ຝາກມາໃຫ້. ນີ້ ອວຍພອນໃຫ້ FC ຜູ້ໃຫຍ່ໃຈດີເນາະ ຊື່ອັນອ້າຍນັດທະວຸດເດີ ຢູ່ທາງຝັ່ງໄທພຸ້ນແຫຼະ ເພິ່ນຝາກໃຫ້. ໂອ້ ບົງກື ບົງກື. ຢ້ານບໍ່? ບໍ່ຢ້ານຕິ? ຢ້ານ. ຢ້ານຢູ່. ອ້າຍ ເສັດ ຮຽບຮ້ອຍ ນ້ອງອິງ ເສັດເຈົ້ານະ ຮຽບຮ້ອຍ ມັນມາຫາເຈົ້າ. ຫື ມັນເປັນຫຍັງ? ຫື ຄືມາຫາ? ນີ້ ອ້າຍນັດທະວຸດເດີ. ນັດທະວຸດເນາະ ອ້າຍນັດກໍໄດ້ເດີ. ເອີ້ນວ່າອ້າຍນັດກໍໄດ້. ຢູ່ ນັ່ງດີໆໜ້ອຍ ນັ່ງດີໆ ນັ່ງດີໆ ນັ່ງຢູ່ເທິງພຸ້ນກໍໄດ້ ນັ່ງກໍໄດ້. ນັ່ງງາມໆ ຈັ່ງຊີ້ໂອເນາະ. ເຂົາເບິ່ງແລ້ວອາຍວ່າຊັ້ນເນາະ ຫົວຢູ່. ເບິ່ງນີ້ ເບິ່ງນີ້. ອັນນີ້ຊື່ອັນ ຜູ້ຝາກມານີ້ແມ່ນຊື່ອັນອ້າຍນັດທະວຸດເດີ. ນັດທະວຸດ ນັດທະວຸດ ນັດລະໆກໍໄດ້ ນັດກໍໄດ້. ອ້າຍນັດກໍໄດ້ເດີ. ນີ້ ຝາກໃຫ້ນ້ອງອິງເນາະ ສົງສານນ້ອງອິງເນາະ ຢາກຊື້ຂະໜົມໄປຝາກນ້ອງນີ້ ແລ້ວກໍຝາກມາສາມສີ່ອັນເນາະ ໃຫ້ຊື້ອັນຂອງກິນ ໃຫ້ຊື້ຂະໜົມເດ້ ແສນໜຶ່ງແລ້ວ ແລ້ວກໍເຫຼືອ 200,000 ນີ້ ໃຫ້ນ້ອງເກັບໄວ້ຊື້ໂທລະສັບເດີ ເພາະວ່ານ້ອງອິງຍັງບໍ່ທັນມີໂທລະສັບເດີ. ເອົາເງິນກ່ອນຈຶ່ງອວຍພອນໃຫ້ອ້າຍນັດທະວຸດເດີ. ໂອເຄ ເອົາ ຈັບດີໆ ຈັບດີໆ ເງິນ. ບໍ່ຕ້ອງຫົວ ບໍ່ດີໃຈເນາະ ດີໃຈແລ້ວຫົວແມ່ນບໍ່? ແມ່ນບໍ່? ເອົາ ນົບ ນົບ ເອົາ ໄວ້ດີໆ ເອົາ ໄວ້ດີ ໆ. ຂອບໃຈ ຂອບໃຈອ້າຍນັດເດ້. ຂອບໃຈເດີອ້າຍນັດ ທີ່ຊື້ຂະໜົມ ແລະ ຂອງກິນໃຫ້ນ້ອງ. ໂດຍ. ຂໍໃຫ້ອ້າຍນັດຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ລ່ຳໆລວຍໆ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ສາທຸເນາະ. ຂະໜົມມື້ນັ້ນໄດ້ໝົດແລ້ວບໍ່? ກິນໝົດແລ້ວບໍ່? ໝົດແລ້ວ. ໝົດແລ້ວ. ໝົດແລ້ວ ເຮັດຈັ່ງໃດລະບັດນີ້? ອັນນີ້ກິນມື້ແລງແລ້ວກໍໝົດແລ້ວເນາະ. ເອົາ ຄືມີຂະໜົມອັນນີ້ປົນມານຳນີ້. ມັນອັນນັ້ນ ເມື່ອກີ້ເອົາໃຫ້ເດັກນ້ອຍເດ້ເນາະ. ໂອ້ ຖົງຢາງໃຫຍ່ແຮງພີ່ນ້ອງ ແລ້ວກໍຂາໄກ່ຂາໜຶ່ງເດີ ເອົາໄວ້ກິນມື້ແລງນີ້. ມີຫຍັງກິນແລ້ວບໍ່ມື້ແລງນະ? ບໍ່ຮູ້. ຮະ? ບໍ່ໄດ້ເບິ່ງ. ບໍ່ໄດ້ເບິ່ງ ບໍ່ໄດ້ໄປຊອກ. ມື້ນີ້ມື້ 15 ຄ່ຳ ມື້ຄ່ຳບ້ານພີ່ນ້ອງເນາະ. ຊາວໄຮ່ຊາວສວນຊາວນາບໍ່ໄດ້ໄປເຮັດວຽກໃນມື້ 15 ຄ່ຳ ຫຼືວ່າມື້ຄ່ຳມັນພີ່ນ້ອງເນາະ ເຂົາຈະຢູ່ບ້ານເນາະ. ບາງຄົນກໍໄປຫາຢູ່ຫາກິນເນາະ ໄປເກັບຜັກຫັກໜໍ່ເນາະ. ຄົນຂີ້ຄ້ານຄືນ້ອງອິງກໍນອນຫຼິ້ນແມ່ນບໍ່? ບໍ່ແມ່ນເນາະ ນ້ອງອິງໝັ່ນຢູ່ໃດ. ມື້ນີ້ເຮັດຫຍັງແດ່ແລ້ວ? ເຮັດວຽກຫຍັງແດ່ຕັ້ງແຕ່ເຊົ້າຮອດແລງນີ້ນະ? ຢູ່ບ້ານແມ່ນບໍ່? ບໍ່ໄດ້ໄປໃສ ຫຼືວ່າພັກຜ່ອນເມື່ອຍແຮງບໍ່? ຊ່ວຍວຽກເຂົາ. ຊ່ວຍວຽກເຂົາ ຫຼືເຂົາມາຂໍເຂີຍ? ອໍ ແລ້ວໄປຊ່ວຍວຽກເຂົາ ໄປເສີບອາຫານ ໄປເຢັນເຫຼົ້າເຢັນເບຍໃຫ້ຜູ້ບ່າວແມ່ນບໍ່? ບໍ່ແມ່ນ. ໄປຊ່ວຍລ້າງຖ້ວຍລ້າງຈານ ເຮັດວຽກຢູ່ໃນອັນງານຫັ້ນເນາະ. ໂດຍ. ກໍດີແລ້ວ. ແລ້ວເຂົາແລ້ວແລ້ວບໍ່? ເຂົາເລີກງານແລ້ວ? ເຂົາກັບແລ້ວ. ເຂົາກັບແລ້ວ. ໂດຍເນາະ. ເຈົ້າບ່າວເຈົ້າສາວກັບແລ້ວ. ເຈົ້າບ່າວເຈົ້າສາວເນາະ. ມື້ໃດເນາະ ຜູ້ບ່າວຊິມາຂໍນ້ອງອິງ? ນ້ອງອິງໄປໄຮ່ໄປສວນທຸກມື້ພີ່ນ້ອງເນາະ ເມື່ອຍແຮງ. ພໍດີມື້ນີ້ກໍໄດ້ພັກຜ່ອນ ກໍພໍດີບ່າວນຶກກໍໄດ້ຂຶ້ນມາເນາະ. ບ່າວນຶກກໍຮູ້ຢູ່ແລ້ວວ່າວັນ ແມ່ນກໍວັນ ມັນເປັນມື້ຄ່ຳຫັ້ນນະ. 15 ຄ່ຳເນາະ ເຂົາເຈົ້າຕ້ອງຢູ່ເຮືອນ ນ້ອງອິງຕ້ອງຢູ່ເຮືອນ. ບ່າວນຶກກໍໄດ້ມາຫານ້ອງອິງເນາະ. ກໍບໍ່ໄດ້ໂທຫານ້ອງອິງພີ່ນ້ອງເນາະ ເພາະວ່ານ້ອງອິງກໍຍັງບໍ່ທັນມີໂທລະສັບເທື່ອເນາະ ບໍ່ໄດ້ໄປຊອມໂທລະສັບເທື່ອເນາະ. ບ່າວນຶກມາມື້ນີ້ກໍເພາະວ່າມັນເປັນມື້ 15 ຄ່ຳແລ້ວ ກໍນ້ອງອິງໜ້າຈະຢູ່ເຮືອນແລ້ວ ຢູ່ບ້ານແລ້ວ ບໍ່ໄປໄຮ່ໄປສວນຫັ້ນນະ. ນຶກກໍມາ ພໍດີ FC ກໍຝາກອັນໃຫ້ບ່າວນຶກຊື້ຂະໜົມຊື້ຂອງກິນໃຫ້ນ້ອງອິງແດ່. ກໍພໍດີເນາະ. ເມື່ອຍບໍ່ໄປເຮັດວຽກຊ່ວຍເຂົານະມື້ນີ້ນະ? ບໍ່. ບໍ່ເມື່ອຍ ມີແຕ່ເມົາແມ່ນບໍ່? ບໍ່. ບໍ່ໄດ້ເມົາ ບໍ່ໄດ້ກິນເຫຼົ້າຕິ? ບໍ່. ເບຍກໍບໍ່ກິນ. ເອົາ ເປັນຫຍັງຄືບໍ່ກິນຊັ້ນນະ? ປະຢັດ. ບໍ່. ອິງເນາະພີ່ນ້ອງ ແມ່ຮ້າງນ້ອຍ 17 ປີເນາະ. ມື້ໃດຊິເອົາຜົວໃໝ່ນີ້ນະ? ເອົາຄົນໃໝ່ນະ? ບໍ່ຮູ້. ບໍ່ຮູ້ເທື່ອ. ບໍ່ມີຜູ້ເອົາ. ບໍ່ມີຜູ້ເອົາ. ໜຸ່ມໄທເບິ່ງຢູ່ຕອນນີ້ ສົນໃຈ. ຈັກໜ້ອຍອັນຂະໜົມນີ້ແບ່ງໃຫ້ແມ່ປ້າເດີ. ໂດຍ. ບໍ່ແມ່ນແມ່ນ້ອງອິງເດີ. ແມ່ນ້ອງອິງມັນຢູ່ໃສ? ຢູ່ເຮືອນ. ເອີ ຢູ່ເຮືອນ. ອັນນີ້ມັນມາຫຼິ້ນນຳປ້າຊື່ໆ ພີ່ນ້ອງເນາະ. ມານຳຢູ່ນີ້ເນາະ. ຫຼືວ່າໄປເຮືອນກໍໄດ້ ໄປ ໄປເນາະ. ເອົາອັນຂະໜົມ ອັນໃຫ້ອັນແມ່ປ້າຈັກສາມຖົງກໍໄດ້. ຂະໜົມປຸ້ງກໍໄດ້ ແມ່ນປາຊູ ແມ່ນບໍ່? ຢ້ານ ເນາະ ກິນຫຼິ້ນເນາະ. ເອົາໃຫ້ສາມຖົງກໍໄດ້. ໂອເຄ ເປັນຢ່າງໃຫຍ່. ໂອເຄ ຂອບໃຈເດີ ປາຊູເດີ. ຊື່ປາຊູພີ່ນ້ອງເນາະ. ອັນນີ້ກໍໃຫ້ຈັບຢູ່ໜ້ອຍໜຶ່ງ. ໂອເຄ ໂດຍ ໂດຍ ໂດຍ. ໄປເຮືອນນ້ອງອີງບຶດໜຶ່ງກ່ອນ. ໄປທາງໃດ ຄືມາທາງນີ້? ເຮີ້ຍ ຜູ້ງາມຄືເກົ່າພີ່ນ້ອງເນາະ ນ້ອງອີງ. ເຖິງວ່າໄປໄຮ່ໄປສວນໄປນາຕະຫຼອດ ກະຍັງຮັກສົດໃສຄືເກົ່າເນາະ. ໂອ້ ເດັກໆກຳລັງເຮັດຫຍັງຢູ່ຫັ້ນ? ຫຼິ້ນເກມ. ຫຼິ້ນເກມ. ໂດຍ ເອົາ ຂຶ້ນໄປເຮືອນເລີຍ ໄປເຮືອນເລີຍເນາະ. ເຈົ້າຜູ້ບ່າວກຳລັງຫຼິ້ນເກມຢູ່. ບອກອັນໃສ່ພໍ່ນະ ແມ່ເດ້ ບອກແມ່ມາດູ. ແມ່ນອນ. ແມ່ນອນນະ. ພໍ່ເດ້ ນັ່ງຢູ່ລຸ່ມໜ້ອຍ ບໍ່ຕ້ອງນັ່ງເທິງ. ນັ່ງ ນັ່ງ ນັ່ງດີໆ ງາມໆ ນີ້ ນີ້. ສະບາຍດີເດ້ ສະບາຍດີເດີ. ໂດຍ ຫັ້ນເດ້ ຫັ້ນເດ້ ນາ ສອງບ່າວຢູ່ໃນຫັ້ນ ສະບາຍດີເດ້ເນາະ. ຂີ້ອາຍບໍ່? ໂດຍເນາະ. ແມ່ນ້ອງອີງກຳລັງນອນຫຼັບຝັນຢູ່ແລ້ວເນາະຕອນນີ້. ແລ້ວພໍ່ຫັ້ນໄປໃສ? ຕະກີ້ນະ ອ້າຍກໍເຫັນຢູ່. ໄປເຮືອນແມ່ຍ່າ. ຮະ? ໄປເຮືອນແມ່ຍ່າ. ໄປເຮືອນແມ່ຍ່າທາງພຸ້ນ. ອໍ ໂດຍ. ມື້ນີ້ກໍຝົນຕົກແຮງບໍ່? ຝົນຕົກໜັກບໍ່ຕະກີ້ນະ? ບໍ່. ເມື່ອກີ້ອ້າຍຂີ່ລົດມາກະຝົນຕົກຢູ່ ແຕ່ມັນຕົກແລ້ວ ມັນກະທາງປຽກຢູ່. ມື້ອື່ນນີ້ໄປສວນຕໍ່ແມ່ນບໍ່? ໂດຍ. ອໍ ມື້ອື່ນໄປສວນໃຜ? ບໍ່ຮູ້. ບໍ່ຮູ້ເທື່ອ. ເດືອຍຕິ. ຮະ? ໄປປູກໝາກເດືອຍ. ໄປປູກໝາກເດືອຍ. ໝາກເດືອຍໃຜ? ໝາກເດືອຍເຮົາບໍ່? ໂດຍ. ລອງເບິ່ງກໍໄດ້. ໄມ້ເຮົາຍັງບໍ່ທັນມາເທື່ອເນາະ. ຄັນໄມ້ມາແລ້ວໃຫ້ນ້ອງອີງແບບວ່າແບບຊຸບໆກໍໄດ້ນະ ນີ້ກໍໄດ້ຍິນແລ້ວນະ. ຕອນນີ້ກຳລັງສັ່ງໄມ້ມາພີ່ນ້ອງເນາະ. ຕ້ອງໃຫ້ນ້ອງອີງເວົ້າແຮງນະເນາະ. ນ້ອງອີງຮ້ອງເພງໃຫ້ຟັງຈັກເພງເບິ່ງ. ບໍ່ເປັນ. ບໍ່ເປັນ. ໜຶ້ງເຂົ້າແລ້ວ? ຍັງ. ຍັງບໍ່ໄດ້ໜຶ້ງເທື່ອ. ບໍ່ຄ່ຳເທື່ອ. ບໍ່ຄ່ຳເທື່ອ. ຕອນນີ້ 3 ໂມງປາຍພີ່ນ້ອງເນາະ. ປະມານຈັກໂມງຈຶ່ງໜຶ້ງເຂົ້າ? 4. 4 ໂມງເນາະ ໜຶ້ງເຂົ້າເປົ່າໄຟ ແຕ່ງກິນເນາະ. ແຕ່ງຢູ່ແຕ່ງກິນເປັນພີ່ນ້ອງເນາະ. ໄປໄຮ່ໄປສວນໄປນາ ເກັ່ງທີ່ສຸດເນາະ ເນາະ. ເກັ່ງສ່ຳນີ້ກໍຍັງຜົວຍັງປະພີ່ນ້ອງ. ໂອ້ຍ ນັ້ນແຫຼະ ເອົາກັນແຕ່ນ້ອຍນະ. ອັນນັ້ນ ເວລາບໍ່ມີເງິນມີຄຳແລ້ວ ມັກຈະຜິດຖຽງກັນມາຫຍັງຫັ້ນນະ. ໜຶ່ງການເຮັດວຽກ ຕອນອັນແຟນເກົ່າມາຢູ່ນຳຫັ້ນ ລາວບໍ່ເຮັດວຽກຫຍັງເລີຍ ມີແຕ່ນ້ອງອີງຜູ້ດຽວ. ໂດຍ. ອໍ ນ້ອງອີງທົນບໍ່ໄຫວແລ້ວເນາະ. ນີ້ ໄປໃສກໍໄປ ແມ່ນບໍ່? ວ່າຈັ່ງຊີ້ບໍ່ ຫຼືຈັ່ງໃດ ຫຼືລາວ ເຂົາບອກເລີກເຮົາ? ລາວໄປເອງ. ລາວໄປເອງ. ອໍ ໄປກໍມິດເລີຍ ບໍ່ຕິດຕໍ່ມາເລີຍເນາະ. ໄດ້ 1 ປີກວ່າແລ້ວແມ່ນບໍ່? ໂດຍ. ອໍ ໂດຍ ໂດຍ. ຕອນນີ້ຄືຕັ້ງແຕ່ເລີກກັບອັນຜົວນີ້ ຍັງບໍ່ມີໃຜມາລົມບໍ່? ມີຄົນມາລົມຢູ່ບໍ່? ບໍ່. ຮະ? ບໍ່. ບໍ່ມີ. ບໍ່ລົມແບບລົມທາງໂທລະສັບ ຕອນໂທລະສັບນ້ອງດີຍັງໃຊ້ໄດ້ຫັ້ນນະ ມີຜູ້ບ່າວແບບແຊັດຫາບໍ່? ແຊັດ. ແຊັດຫາ. ນ້ອງບໍ່ຕອບ. ບໍ່ຕອບ. ອໍ ເປັນຫຍັງ? ເສຍໃຈ. ບໍ່ກ້າຕອບ. ບໍ່ກ້າຕອບ. ອໍ ຕອນນີ້ເອີຍນະ ຜູ້ບ່າວນະ ສະບາຍດີ ເມົາແລ້ວບໍ່? ໂດຍ ເມົາແລ້ວ. ເມົາແລ້ວ. ອໍ ໂອ້ຍ ຜົວນ້ອງສາວບໍ່? ບໍ່. ບໍ່ແມ່ນ. ແມ່ນ ເປັນອ້າຍລາວ. ເປັນອ້າຍ. ອັນນີ້ມັນ ເຮົາເອີ້ນຈັ່ງໃດ? ນ້ອງເອີ້ນຈັ່ງໃດ? ເອີ້ນວ່າອ້າຍຊີ້ນະ. ອ້າຍຊີ້. ອ້າຍ ໂດຍເນາະ. ແມ່ກຳລັງຫຼັບນອນຢູ່ພີ່ນ້ອງ. ອັນນີ້ໃຫ້ເຂົາເຮັດຫຍັງນີ້? ຮະ? ເຄື່ອງຫຼິ້ນເດັກນ້ອຍ. ບໍ່ແມ່ນນ້ອງອິງຫຼິ້ນບໍ? ບໍ່. ແລ້ວອ້າຍໄດ້ເມຍແລ້ວ? ຍັງ. ຍັງບໍ່ໄດ້ເມຍເທື່ອ. ໂສດຢູ່ບໍ? ໂສດ. ໂສດແຕ່ບໍ່ສົດແມ່ນບໍ? ທັງສົດທັງໂສດ. ຢອກພີ່ນ້ອງເນາະ. ຢູ່ບ້ານເຮົາຢອກກັນມ່ວນເນາະ ຍິ້ມແຍ້ມແຈ່ມໃສເນາະ ຜູ້ຄົນໃຈດີເນາະ. ດຽວອ້າຍກໍຊິເມືອກ່ອນເດີ ມາແວະເອົາຂະໜົມເອົາຂອງກິນ ແລ້ວກໍເງິນທີ່ FC ມາຝາກໃຫ້ຊື່ໆເນາະ. ຕັ້ງໃຈເຮັດວຽກເດີ ເປັນກຳລັງໃຈໃຫ້ເຂົາແດ່. ຂອບໃຈແລ້ວເນາະ. ໂດຍ ຂອບໃຈອີກກໍໄດ້. ຂອບໃຈຫຼາຍເດ້ອ້າຍ ຂອບໃຈ ວ່າຊີ້ແໝ່. ຂອບໃຈເນາະ. ຍົກມືງາມໆ ເວົ້າໄດ້ແມ່. ໂອ້ຍ ອາຍກອງເຮັດຫຍັງ? ໂດຍເນາະ ດຽວອ້າຍກໍຊິເດີນທາງກັບກ່ອນເດີ. ຕັ້ງແຕ່ບ້ານນ້ອງອິງນີ້ໄປເມືອງພຽງພຸ້ນກໍ 50 ກວ່າຫຼັກພີ່ນ້ອງເນາະ. ໄກແຮງເນາະ ອາດຈະມືດອາດຈະຄ່ຳເນາະ ໄປຮອດເມືອງພຽງ ເພາະວ່າຕອນນີ້ຢູ່ນີ້ກໍ 3 ໂມງກັບ 4 ໂມງເຢັນແລ້ວພີ່ນ້ອງ. ດຽວກໍຊິຂໍຕົວກັບກ່ອນເດີນ້ອງອິງ. ໂດຍ. ຢູ່ດີມີແຮງເດີ. ເດີນທາງປອດໄພເດີ ວ່າຊີ້. ໂດຍເນາະ. ເດີນທາງປອດໄພເດີອ້າຍ ວ່າຊີ້. ໂດຍ ຂອບໃຈຫຼາຍໆເດີ. ຂອບໃຈອ້າຍນັດທະວຸດເນາະ ທີ່ຝາກຂອງໃຫ້ນ້ອງອິງເນາະ ເປັນເງິນເດ້ເນາະ. ຂອບໃຈເນາະ ຂໍໃຫ້ອ້າຍນັດເນາະ ຈົ່ງຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງເນາະ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເນາະ. ໃຫ້ເຮັງໆລວຍໆເດີເນາະ ສາທຸ. ຍໍມືງາມໆ ສະບາຍດີກ່ອນ. ສະບາຍດີ. ແໜ ເບິ່ງນີ້ ໄປເບິ່ງອ້າຍເຮັດຫຍັງພຸ້ນ. ເບິ່ງກ້ອງນີ້. ສະບາຍດີ. FC ກຳລັງເບິ່ງນີ້ບັກຫຼາຍໆເດ້. ໂທລະສັບນັ້ນຍັງບໍ່ໄດ້ສ້ອມເທື່ອແມ່ນບໍ່? ໂດຍ. ແລ້ວກໍ FC ເອົາເງິນໃຫ້ກໍຖອນໄວ້ ເກັບໄວ້ ເກັບໄວ້ລໍ ພໍໄດ້ສ້ອມແປງກໍໄປນະ. ໂອເຄ ອ້າຍກັບກ່ອນເດີ. ໂດຍ. ບາຍບາຍເນາະ. ໂອເຄເນາະ. ເອົາ ສຳລັບຄລິບນີ້ ບ່າວເນີກໍຂໍລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ຖ້າໃຜເກີດມາຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເນີໄດ້ເດີນທາງໄປຫາຜູ້ແຊຜູ້ສາວຢູ່ໃນຊົນນະບົດລາວເຮົາເນາະ. ໂອເຄ ສະບາຍດີນ້ອງອິງ ບາຍບາຍ. ອ້າຍນຳ ຍິ້ມເປື່ອຍໆ.